ສະບາຍດີ, ມື້ນີ້ຈະພາໄປແກ້ບັນຫາຄອມພິວເຕີຮັບ Wi-Fi ບໍ່ໄດ້ເນາະ ຫຼືວ່າ Wireless ບໍ່ໄດ້. ມາສັງເກດເບິ່ງທີ່ໄອຄອນເນັດເວີກຕົວນີ້ເນາະ, ມັນຈະເປັນສີແດງ ໝາຍຄູນນະ ຫຼືເອີ້ນກັນວ່າເຄື່ອງໝາຍຕົກໃຈນະ, ເຄື່ອງໝາຍທີ່ສະແດງວ່າຮັບສັນຍານບໍ່ໄດ້ເນາະ. ເຊິ່ງວິທີແກ້ນີ້ກໍມີຫຼາຍຂັ້ນຕອນເນາະ, ມີຫຼາຍບັນຫາ, ເຊິ່ງເຮົາຕ້ອງໄປກວດກາເບິ່ງວ່າມັນມີບັນຫາຢູ່ຈຸດໃດ ແລ້ວໄປແກ້ຢູ່ຈຸດນັ້ນ. ເຊິ່ງຕອນນີ້ໃນສະພາບແວດລ້ອມເຮົາມີສັນຍານ Wi-Fi ຢູ່ແລ້ວ, ແຕ່ເຮັດແນວໃດຄອມເຮົາກໍຮັບບໍ່ໄດ້ເນາະ, ມັນກໍມີເຄື່ອງໝາຍເປັນສີແດງແນວນີ້ຢູ່ນະ. ເຊິ່ງເຮົາກໍທຳອິດນີ້ໄປຄລິກໃສ່ເຄື່ອງໝາຍນີ້ກ່ອນເນາະ, ແລ້ວເຂົ້າຫາ Open Network and Sharing Center ຕົວນີ້ເນາະ. ໄປກວດຫາຈຸດນີ້ກ່ອນ. ມາແບບນີ້ ມາສັງເກດເບິ່ງເນາະ, ມັນກໍຈະເປັນໝາຍຄູນຢູ່ເນາະ. ແລ້ວເຮົາມາເບິ່ງທີ່ຫ້ອງນີ້ ມາເລີ່ມເບິ່ງນີ້ເນາະ Adapter Setting. ມາເບິ່ງຕົວນີ້ Wireless Network Connection ຕົວນີ້. ມາຄລິກຂວາເບິ່ງ ມັນກໍເປີດຢູ່ແລ້ວເນາະ, ແຕ່ສັນຍານບໍ່ໄດ້ນະ. ເຮົາກໍເຂົ້າຫາ Property ໄປ. ແລ້ວມັນກໍຈະຄົ້ນຫາຈຸດທີ່ເປັນບັນຫາເນາະ. ລໍຖ້າແປັບໜຶ່ງ. ເຊັກນະ, ເຮົາກໍເຂົ້າຫາເຊັກ check to see if the problem is fixed ນະ. ຄລິກເຂົ້າໄປໃຫ້ລະບົບມັນທຳການແກ້ໄຂອັດຕະໂນມັດ, ລອງເບິ່ງວ່າຈະໄດ້ບໍ່. ອາດຈະຕ້ອງໄດ້ກິນເວລາໄປແດ່ໜ້ອຍໜຶ່ງເນາະ, ລໍຖ້າລະບົບມັນເຮັດວຽກ. ມາລະ, ມັນຄົ້ນມາແລ້ວ ແຕ່ເປັນບັນຫາຢູ່ເນາະ. Problem found ນະ, ບັນຫາທີ່ພົບກໍຄື Wireless capability is turned off ນະ, ແບບນີ້ ຈະ not fix ເນາະ, ຖືວ່າແກ້ໄຂບໍ່ໄດ້. ພົບຢູ່ແລ້ວເນາະວ່າຕົວ Wireless ຂອງເຮົານີ້ຖືກປິດຢູ່, ລະບົບມັນແກ້ບໍ່ໄດ້ເນາະ. ບັດນີ້ເຮົາກໍປິດຂັ້ນຕອນນີ້ກ່ອນ, ປິດໄວ້ກ່ອນ, ແລ້ວກໍມາຫາ My Computer ເນາະ, ຄລິກຂວາໄປກວດເບິ່ງວ່າ driver ເຮົາມີບັນຫາຕົວໃດບໍ່ເນາະ. ທີ່ຄອມພິວເຕີ ຫຼືວ່າ My Computer ເນາະ, ແລ້ວກໍໄປເລືອກເອົາ Manage. ແລ້ວກໍເຂົ້າຫາ Device Manager ຄືຕົວນີ້. ຊູມເຂົ້າມາໃກ້ໆນະ Device Manager ເຮົາກໍຄລິກເຂົ້າໄປ. ແລ້ວມາເລືອກຊອກຫາຄຳວ່າ Network Adapter ເນາະ, ນີ້ Adapter ແລ້ວມາສັງເກດວ່າຕອນນີ້ driver ມັນກໍໄດ້ຢູ່ເນາະ Intel Centrino Wireless N1000. ຕົວນີ້ຈະເປັນຕົວ Wireless ສ່ວນຕົວລຸ່ມນີ້ຈະເປັນຕົວ Network ທີ່ວ່າຕ້ອງໄດ້ຕໍ່ສາຍເນາະ. ຖືວ່າມັນກໍປົກກະຕິຢູ່ເນາະ, ບໍ່ມີບັນຫາ. ແລ້ວກໍມາເບິ່ງພວກ System ເບິ່ງນະ ວ່າມີ driver ຕົວໃດທີ່ຂຶ້ນເຄື່ອງໝາຍຕົກໃຈ ຫຼື ເຄື່ອງໝາຍສີເຫຼືອງ ໝາຍທ້ວງຫຍັງຂຶ້ນມາບໍ່? ກໍບໍ່ເຫັນຫຍັງເນາະ, ຖືວ່າ driver ເຮົາກໍປົກກະຕິຢູ່. ບາດນີ້ຂັ້ນຕອນຕໍ່ໄປນະ ຖືວ່າເຮົາກວດກາເບິ່ງລະບົບ driver ນີ້ມັນ ປົກກະຕິຢູ່ແລ້ວເນາະ ເຮົາກໍມາເບິ່ງຕົວສະວິດເບິ່ງເນາະ ສະວິດ ແລ້ວກໍຊອກຫາຄຳວ່າ wireless ເນາະ ຂຶ້ນຕົ້ນດ້ວຍຕົວ W ຂຶ້ນໜ້າ ນີ້ Wireless Auto Config ຕົວນີ້ເນາະ. ເຮົາກໍດັບເບິນຄລິກເຂົ້າໄປ ມັນກໍເປັນອອໂຕມາຕິກຢູ່ແລ້ວເນາະ. ກໍປົກກະຕິຢູ່ ເຮົາກໍໂອເຄໄປກ່ອນ ແລ້ວກໍປິດໜ້າຕ່າງນີ້ເນາະ. ຂັ້ນຕອນສຸດທ້າຍກໍຄືໃຫ້ມາກົດປຸ່ມ FN ເນາະ FN ແລ້ວກໍຕາມດ້ວຍ ແຕ່ວ່າຄອມແຕ່ລະຍີ່ຫໍ້ບໍ່ຄືກັນເນາະ ຈຸດທີ່ຢູ່ປຸ່ມຄີລັດເປີດ Wi-Fi ນັ້ນຢູ່ຄົນລະບ່ອນ. ຄືຄອມຂອງພະເຈົ້ານີ້ເປັນຄອມຍີ່ຫໍ້ TG ເນາະ TG ແລ້ວຄືມັນຈະກົດປຸ່ມ FN FN ເນາະ ແລ້ວກໍບວກກັບປຸ່ມ F11 ເຮົາຕ້ອງກົດປຸ່ມນີ້ພ້ອມກັນເນາະ ສອງປຸ່ມນີ້ກົດພ້ອມກັນ. ຫຼັງຈາກນັ້ນມັນຈະເປີດ Wi-Fi ຂຶ້ນມາເນາະ ທີ່ໄອຄອນສີແດງ ໄອຄອນເນັດເວີກທີ່ເປັນສີແດງວ່າກີ້ນີ້ເນາະ ມັນກໍຈະເປັນສີເຫຼືອງໆຂຶ້ນມາ ແລ້ວກໍທຳການສະແກນຫາ Wi-Fi ອັດຕະໂນມັດ ແລ້ວກໍໄດ້ເນາະ. ແຕ່ຢ່າລືມ ຄືໃຫ້ສັງເກດເບິ່ງທີ່ປຸ່ມຄີບອດເນາະ ຢູ່ໃນແປ້ນພິມຫັ້ນ ຕ້ອງກົດປຸ່ມ FN ແລ້ວກໍໄປຊອກຫາປຸ່ມທີ່ມີສັນຍະລັກເປັນຕົວ Wi-Fi ຢູ່ເນາະ. ຄອມບາງເຄື່ອງມັນອາດຈະຢູ່ F12 F11 ບາງຕົວກໍອາດຈະຢູ່ F4 F5 ໄປ ກໍໃຫ້ສັງເກດທີ່ແປ້ນພິມນະ. ຫຼັງຈາກນັ້ນກໍໃຫ້ກົດພ້ອມກັນ ແລ້ວກໍຈະທຳການເປີດ ແລ້ວກໍຊອກຫາ Wi-Fi ໂດຍອັດຕະໂນມັດເນາະ. ກໍລອງເອົາວິທີນີ້ໄປທຳເບິ່ງ ຖ້າຫາກຄອມຜູ້ໃດມີບັນຫາການຮັບສັນຍານ Wi-Fi ບໍ່ໄດ້ເນາະ ກໍໃຊ້ວິທີນີ້. ຂໍຂອບໃຈທີ່ຕິດຕາມຊົມ.